ສະບາຍດີແມ່ແລ ສະບາຍດີ ສະບາຍດີ ສະບາຍດີເດີແມ່ເຖົ້າ. ສະບາຍດີ. ມື້ນີ້ແມ່ເຖົ້າມາຫຼິ້ນນຳເນາະ ມາເບິ່ງແມ່ແລກຳລັງ ກຳລັງເຮັດຫຍັງນະ? ກຳລັງເຮັດຫຍັງ? ໂອ້ຍ ກຳລັງສືບຮູບ ແມ່ນ້ອງວິງບໍ່ຈັກ ພີ່ນ້ອງເອີຍ. ແມ່ແລກຳລັງສືບຮູບຢູ່ພີ່ນ້ອງ ເບິ່ງເຈາະໆຈີ້ໆ ລາວໃກ້ຊິແລ້ວແລ້ວໄດ໋ ຜູ້ລາວສືບມາແລ້ວ ສືບມາຕັ້ງໄກແລ້ວ. ລາວສືບມາແຕ່ຫວ່າງສວຍເຕີບເນາະ ໄປຫາໜໍ່ໄມ້ມາ ລາວຈັ່ງໄດ້ສືບອັນນີ້ນະ ລາວຂອດໄປຕໍ່ເອົາ ລາວບໍ່ໄດ້ເຮັດອັນນັ້ນນະ ບໍ່ໄດ້ພັນເອົາ ຂອດເປັນຕໍ່ ເປັນແບບ ມີແບບໃດເນາະແມ່ແລ ທາງໜ້າທາງຫຼັງແຫຼະເນາະ ອັນນີ້ນະເນາະ ເຂົາມັນນະ ອັນນີ້ແຫຼະ ໂອ້ຍ ຈະສືບ ຫຼຸດເລີຍ ນີ້ ເອີ ເຂົາໜ້າເຂົາຫຼັງ ເອີ ທາງຫຼັງນັ້ນ ທີ່ທາງໃດ ຜູກໄປເປັນຄູ່ເນາະ ຜູກເທື່ອລະເສັ້ນ ແຕ່ເຮັດເປັນຄູ່ ຈະເອົາຜູກໂຕໜ້າກ່ອນ ຫຼືໂຕຫຼັງກ່ອນ? ເອົາ ຫຼຸດອີກແລ້ວ ຢ້ານລະແມ່ເດີ ຢ້ານກ້ອງ ສ້າງເປັນເນາະ ຜູກມາຕັ້ງຫຼາຍລະ ເຫັນກ້ອງພັດຢ້ານລະ. ເອົານ້ຳເຂົ້ານະ ສືບເອົາ ຈະວ່າໄຄແດ່ ມັນໄປຍາກບໍ່? ບໍ່ ບໍ່ຍາກ ເຮົາຫາກບໍ່ເຮັດ. ອັນໂຕກ່ອນນີ້ ໂຕໜ້າບໍ່ ຫວ່າງໃດນີ້? ເບິ່ງທາງເທິງພີ້ເດີພີ່ນ້ອງ ມັນຊິເປັນໄຂວ້ກັນໄວ້ຢູ່ ໂຕໜ້າໂຕຫຼັງມັນກໍໄຂວ້ກັນຢູ່ເນາະ ເຂົາໄຂວ້ໄວ້ ມັນຈັ່ງບໍ່ ຕ້ອງໄຂວ້ກັນ ອັນເສັ້ນດ້າຍນີ້ຄືກັນ ໂຕລຸ່ມນີ້ມັນກໍມີໄຂວ້ຄືກັນນະ. ຫຼາຍສີ ໄດ້ຫຼາຍຜູ້ປັ່ນນະ ຫຼາຍສີເຮົາກໍປັ່ນ ປັ່ນຊ່ອຍແມ່ເຮົາກໍເບິດສາມສີ່ສີ ເຮົາກໍກຳລັງເລີ່ມເປັນ ດຽວນີ້ປັ່ນຫຼອດກໍໄດ້ ເປັນແລ້ວບໍ່? ເລີ່ມເປັນແດ່ແລ້ວ ເປັນຕອນທຳອິດມັນກໍໝົນເອົາ ໝົນເອົາ ໝົນແລ້ວມັນເຮັດຫຍັງ ປັ່ນຕອນທຳອິດ ຈັກໜ້ອຍກໍຕຳຫູກເປັນ ປີນີ້ຊິຮຽນຕຳຫູກວ່າ ເອົາໄວ້ ກໍເລີ່ມໄປເລີຍ ເລື່ອນໄປເທື່ອລະກ້າວນະ ຂອງແນວມັນອິ້ວຂຶ້ນ ອັນນີ້ນັ້ນ ເປັນໜ້າເປັນຫຼັງຄືກັນໄດ໋ພີ່ນ້ອງ ອັນນີ້ນະ ແມ່ແລລາວຜູກເປັນໜ້າເປັນຫຼັງ ອັນນີ້ເຂົາໜ້າເຂົາຫຼັງ ອັນນີ້ເຮົາເອີ້ນພື້ມເນາະ ແມ່ນບໍ່ວະ? ເຂົາ ບໍ່ແມ່ນ ເຂົາເນາະນີ້ ເຂົາໜ້າ ອັນນີ້ແມ່ນບໍ່ ໂຕນີ້? ເຂົາຫຼັງລະເຮີ້ຍ ໂຕນີ້ເຂົາຫຼັງ ໂຕນີ້ເຂົາໜ້າ ມີສອງເຂົາເດີພີ່ນ້ອງ ເຂົາຫູກເນາະ ອັນນີ້ພື້ມເດ້ເນາະ ແມ່ນ ເປັນແຂວໆ ພື້ມນີ້ ຊື້ເອົາຄືກັນ ພື້ມນີ້ເຮັດເອງບໍ່ເປັນ. ຊື້ ຝາກຊື້ນຳພີ່ນ້ອງມັນນະບໍ່ ແຕ່ຫຼາຍປີກ່ອນ ອັນນີ້ນະຂີ້ກ້ຽມ ຂີ້ກ້ຽມ ມັນກຳລັງມ່ວນນະ ພາດຽວນີ້ ເອື້ອຍແລພາເຮັດ ແລ້ວມັນກໍຢາກເຮັດ ນ້ອງນຸ່ງກໍຢາກພາກັນເຮັດເນາະ ແລ້ວກໍມັນກຳລັງມ່ວນແລ້ວເນາະ. ຍ່າງເບິດຫັ້ນແຫຼະ ຂອງພໍ່ເຮົາເຮັດໃຫ້ ເອົາເຄືອຫູກແຂນຂຶ້ນເທິງພຸ້ນເນາະ ເພື່ອໃຫ້ມັນສືບລົງມາລຸ່ມ. ຂອງເຮົານີ້ແຫຼະ ມັນດື່ມ. ອັນນີ້ມັນເຄືອຫູກແມ່ນແຫຼະ ໃສ່ຖົງຢາງໄວ້ ໂຕເພິ່ນເປຍມື້ອັນເດ້ພີ່ນ້ອງ ເຄືອນີ້ນະ ທີ່ເພິ່ນເຮັດແລ້ວເດິກໆນະ ເຄືອສີຄາມນີ້ນະ ເພາະວ່າຕຳເຄືອສີຄາມກ່ອນ ເຄືອສີແດງຕຳຕາມຫຼັງເນາະ ຄົນໄວ້ສອງເຄືອ. ແຂກເຮົາຈົນສ່ຳນັ້ນ ແນມແຂກເຮົາຍ່າງຫຼາຍ ເຫັນບໍ່ ຂຽວ ແຂກມື້ແລກສ່ຳເນົ່າ ຍ່າງສອງມື້ ຍ່າງສອງມື້ ຈຳໄວ້ ເຮົາຍ່າງສອງມື້ ເຮົາຍ່າງຄົ້ນຫູກນັ້ນ ຍ່າງຄົ້ນຫູກສອງມື້ ກາຍວຽງເພິ່ນຍ່າງ ດຽວນະ ກໍຍັງເດືອນ ຈັກເດືອນເລີຍຕອນນັ້ນ ມັນໄປໆມາໆເດ້ ດຽວເບິ່ງເດີ ກາງແລ້ວນີ້ຖາມຫາເຮົາອີກເດີ ດຽວຊິໄປທາງໃດອີກ ດຽວແມ່ແພນມານີ້ກໍແມ່ແພນກໍຮຽນຕຳອີກແຫຼະ ຍັງບໍ່ເປັນຈັກຄົນບໍ່? ມີແຕ່ອີຫຼອຍເປັນ ກັບແມ່ໃຫຍ່ກັບເອື້ອຍແລເປັນ ເປັນສາມຄົນ ເຂົາຕ້ອງແມ່ໃຫຍ່ມັນເປັນຫຍັງເຂົາ ແມ່ໃຫຍ່ກໍເປັນ ແມ່ໃຫຍ່ເປັນຕົ້ນສະບັບນະ ນ້ອງຈ້ອຍກໍເປັນແລ້ວ ແມ່ແລກໍເປັນແລ້ວ. ອັນເດ້ ຈັ່ງເຮົາເວົ້າໃຫ້ນ້ອງຟັງ ເອື້ອຍນັ້ນກໍຊິເປັນຫູກ ລັກຕຳຂອງອີແມ່ ຕະກີ້ຕີນບໍ່ເຖິງ ກູກໍຢືນເອົາ ມາແຕ່ພຸ້ນ ແຕ່ເຊົ້າໆພຸ້ນເດ້ ໂຕນີ້ກໍເນາະ ຫຼັງຈາກຫາໜໍ່ໄມ້ມາ ເມື່ອຍບໍ່ ເປັນແນວໃດ? ເມື່ອຍແລ້ວ ນັ່ງຢູ່ເບິດມື້ ນັ່ງເບິດມື້ກັບຍ່າງເບິດມື້ ໂອ້ ສືບຫູກກັບອັນນີ້ໂຕໃດເມື່ອຍກວ່າກັນ? ະສືບຫູກກໍບໍ່ເມື່ອຍແຮງເທົ່າໂຕຍ່າງແລ້ວເນາະ. ຍ່າງມັນກໍເມື່ອຍແລ້ວເນາະ. ໂຕຄົ້ນຫູກນີ້ຊິເມື່ອຍກວ່າບໍ? ແມ່ນແຫຼະ. ເລີຍອອກກຳລັງກາຍ ລົດຄວາມອ້ວນລົງຈັ່ງ 2 ໂລເລີຍ. ມື້ລະໂລບໍ? 2-3 ໂລ ຍ່າງ ຍ່າງຫຼາຍ ເມື່ອຍ. ເອົາໄປນັ່ງຕ່ຳອີກ ມື້ລະໂລ ມື້ລະໂລ ລົດລົງ. ເວົ້າອີ່ຫຼີບໍ່? ເວົ້າອີ່ຫຼີແລ້ວ. ເຮົາຊິຕ່ຳເນາະ ເຮົາກໍຊິຕ່ຳ ເຮົາກໍໄດ້ ຕ່ຳໝົດມື້ ຄັນຢາກ ໃຫ້ມັນລົດລົງ. ກິນນ້ຳ ກິນນ້ຳ ເອົາ ປົງນີ້ກ່ອນ ປົງໜ້າກ່ອນ ໂອ້ຍ ໝົດມື້ແລ້ວບາດນີ້. ເອົາຄໍຍາວໄປເກະເຂົາແລ້ວ. ປີກາຍນີ້ເຮົາກໍຕ່ຳໄດ໋ ແຕ່ມັນເປັນຕາ ປີກາຍເຮົາຕ່ຳ. ມັນບໍ່ເປັນຫູກ. ອັນມັນບໍ່ເປັນອັນນັ້ນນະ. ພັດບໍ່ເທົ່າກັນ. ພັດບໍ່ພ້ອມກັນ. ພັດບໍ່ພ້ອມກັນກໍບໍ່ເປັນບໍ? ບໍ່ແລ້ວ ມັນກໍບໍ່ເຂົ້າແລ້ວ ເຂົ້າຂ້າງ ພັດບາດດຽວ. ແຕ່ພັດແຮງໆ ແລ້ວບໍ? ກໍບໍ່ແຮງ ກໍພໍດີບໍ່ງາມ. ເຮົາພັດເປັນຕາກັງຍຸ້ງກັງຍ່າງ ເຮົາກໍເລີຍ ຂາດເບິດແລ້ວເຮີ້ຍ ຫູກ. ພັດອັນມັນ ເຮົາກໍເລີຍຢ່າ ເຮົາຕ່ຳບໍ່ເບິດຮອດຫຼໍສ່ຳນາປີກາຍ. ຢ້ານເຫຼືອຄືເກົ່າຢູ່ແມ່ນ້ອຍ. ຕ່ຳເຂົາຕ່ຳສອງສາມເທື່ອ ແຕ່ບໍ່ເບິດຫຼອດພໍເທື່ອ ເທື່ອລະໜ້ອຍ ຢອດໆ ເຂົາເອົາໄປ. ເຮົາເຮັດໄປລະ ຄັນສະໄໝແຕ່ກີ້ເປັນໝົດທຸກຄົນນະ ເປັນວ່າຂອງປ້າແຕ່ກີ້ ອັນນັ້ນກະອີອັນບາງມາເຮັດຈົນຫີ້ເຂົ້າຈົນແຂ້ວ ແຂ້ວຈົນບັບ ມາລັກຕ່ຳ ມາແຕ່ນອນໄປບຸນມາແລ້ວນອນ ເມື່ອມາ ມາເຈົ້າສູຢາໄດ້ແມ ຂ້ອຍຫີ້ເຂົ້າ ເຂົາບໍ່ໃຈວ່າ ເບີ 12 ອັນຫຍັງກໍເພີ່ມ 12 ເນາະ ຈົນເຫຼືອຍັງໜ້ອຍດຽວນະ ມັນຫອມເຂົ້າ ມັນກໍແລ້ວມັນຫີ້ເຂົ້າ ຫີ້ເຂົ້າບໍ່ດຶງຫີ້ ໃກ້ຊິແລ້ວແລ້ວເດ້ນີ້ນະ. ແພງ. ເຂົາບໍ່ເອົາອັນນັ້ນໄປ ໄມ້ອັນນັ້ນມັນບໍ່ເອົາໄປ ມາຄັນທາງກັນ ອີບາງກັບອີເລະອັນນັ້ນ. ແມ່ແລ່ນໃກ້ຊິແລ້ວແລ້ວຕອນນີ້ ເປັນກຳລັງໃຈໃຫ້ແມ່ແລ່ແດ່ເດີພີ່ນ້ອງ ສູ້ໆ ເດີແມ່ແລ່ເດີ ສີໄມ້ລາຍມືເດີແມ່ແລ່ ລາວເຮັດເປັນນະ. ເປັນຕາຍ້ອງແກະໄດ້. ພີ່ນ້ອງເມັ້ນມາ ຊົມເອີ້ນແມ່ແລ່ໄດ໋ ລາວເຮັດເປັນເບິດທຸກຢ່າງ ເຮັດຢູ່ເຮັດກິນກໍເຮັດເປັນເບິດ. ພີ່ນ້ອງວ່າຊົມວ່າເອີ້ນແມ່ແລ່ອີ່ຫຼີ ຊົມນ້ອງນຸ່ງເອີ້ນວ່າຊັ້ນນະ. ຍັງບໍ່ຫຼາຍນະ ຍັງສ່ຳນີ້. ໃກ້ຊິແລ້ວແລ້ວ ຈັກໜ້ອຍກໍຄືຊິແລ້ວ. ຕະເຫຼືອບໍ່? ໂຕນີ້ຄືເປັນສີຊົມພູ. ເອົ້າ ຄືໂຕເກົ່າເຕັງເດ. ປີກາຍນະ ປີກາຍມັນບໍ່ພໍບໍ່ນີ້? ບໍ່ພໍສີ່ເສັ້ນຫ້າເສັ້ນ. ເປັນຄົນບໍ່ພໍເອງແຫຼະ ເອົາອັນນີ້ ເອົາສີຊົມພູມາຕື່ມໃສ່. ປີກາຍນີ້ ອັນນີ້ ປີກາຍນີ້ຕ່ຳເຄືອສີຊົມພູກໍງາມຢູ່ເດ້ເນາະ ຄັກແຕ່ເອົາສີແດງຫັ້ນແຫຼະມາຕ່ຳໃສ່. ຕັດເບິດແລ້ວບໍ່? ຍັງ. ໂຕເບິດ ໂຕຜູ້ເບິດບໍ່? ອັນຄັກເອົາສີແດງມາໃສ່ ອອກສີຊົມພູອົງຕົງເຮົາເອົາ. ອອກສີຊົມພູງາມໆ ເນາະ. ເອົາເຄືອສີຊົມພູ ເອົາສີແດງມາຕ່ຳໃສ່ ປີກາຍນີ້ງາມໆ. ເອົາສີເຫຼືອງມາຕ່ຳໃສ່ ແມ່ນຢູ່ ແມ່ນຢູ່. ສີດຳນີ້ ກາຍເປັນສີທອງ. ເອົາສີແດງມາຕ່ຳນີ້ເປັນອອກສີຊົມພູເດ້ນີ້. ເອົາສີເຫຼືອງຕ່ຳໃສ່ສີຊົມພູ ປີກາຍອອກເປັນສີທອງ. ແມ່ນ ສາວລາວເອົາ ສາວລາວຕັດເອົາ. ແມ່ແພນໄປໃສກໍ ກຸງເທບ. ໄປສົ່ງຊອງຜ້າປ່າ. ລົງເທບ ດຽວໄປບ້ານນາກອງ ບ້ານນານີ. ຖາມຜູ້ເພິ່ນບໍ່ເຫັນແມ່ເພິ່ນໄປ ແມ່ໄປທຳງານ. ແມ່ເຈົ້າໄປໃສຜູ້? ໄປນອນບໍ່? ໄປທຳງານ. ໄປໂຮງຮຽນ. ໄປກຸງເທບຫັ້ນແຫຼະ ເພິ່ນວ່າມັນໄປທຳງານ. ບໍ່ ເພິ່ນໄປໂຮງຮຽນ ບໍ່ເຫັນແມ່ເພິ່ນ. ບໍ່ເຫັນ ເພິ່ນຄິດວ່າເຂົາໄປທຳງານ. ເພິ່ນບໍ່ເຫັນຕອນເຂົາໄປຫັ້ນນະ ຮູ້ແຕ່ວ່າເຂົາໄປກຸງເທບ. ເພິ່ນກໍວ່າເຂົາໄປທຳງານ. ໄປກັບໃຜ? ກັບແມ່ປອງ. ໄປກັບເອື້ອຍປອງ ໄປພ້ອມກັນກັບເອື້ອຍປອງ. ຄືວ່າອັນນາປອງໄປກ່ອນ ບໍ່ແມ່ນເນາະ. ບໍ່ ໄປມື້ດຽວກັນ ເອົາຊອງຜ້າປ່າໄປສົ່ງເລີຍ. ບັດເຈົ້າແລ້ວນີ້ເຈົ້າຊິເຮັດແນວໃດບາດນີ້? ຂ້ອຍກໍເອົາໄປກາງເລີຍເນາະ. ກາງໃສ່ຫູກ. ກາງໃສ່ກີ່ເດ້ເນາະ. ກາງໃສ່ ເອົ້າ ກີ່ບໍ່ແມ່ນຫູກ. ບໍ່ ຫູກກັນນຳຂ້ອຍນີ້ແຫຼະ ກີ່ກໍເປັນຂີ້. ເອີຍ ຫົວເດ້ ຫົວເດ້ນະ. ເກີດໃໝ່ເນາະ ເກີດໃໝ່ໃຫຍ່ລຸ້ນ ລຸ້ນນ້ອຍລຸ້ນເລັກບໍ່ຈັກ ກໍຕ້ອງຖາມຜູ້ໃຫຍ່. ຕອນແມ່ແລຊື້ມານີ້ມັນຊິເປັນໄມ້ອັນໜຶ່ງ ເພິ່ນກໍຊິມາຕື່ມໃສ່ໃຫ້ເປັນໃຫຍ່ກວ່າເກົ່າ ຄຶ່ງກັນ. ຫາກະຕ່ຳໄປສອງເຄືອເນາະ. ປີກາຍເຮົາຕຳສອງເທື່ອ 12 ຄວາມຢາກຕຳນະ ແລ້ວປະພື້ມຂອງມຶງມັນໜ້າຫອມ ຄຸ້ມ ໜ້າສຳພາມືນີ້ເນາະ ຄວາມຢາກຕຳຫູກນະ ຄຸ້ມໃຫ້ຕານ້ອງເຮັດກີ້ໃຫ້ ພໍ່ບ່າວໄວ ພໍ່ບ່າວໄວເຮັດໃຫ້ຢູ່ຄຳແຮງ ໂດຍ ບ່າວໄວແກ່ມາແລ້ວມາປະກອບຢູ່ເຮືອນເຮົາເອງ ຄຸ້ມບ່າວໄວອີກ ໄປທອດຫຳໄປເລື່ອຍໄມ້ໃຫ້ຕາດອງນະ ເຈົ້າຊິຕຳເຮົາມື້ໃດເອື້ອຍ ຕຳປີນີ້ແລ້ວ ໄດ້ກີ້ມາກະດອງປີໜຶ່ງສາກ່ອນ ຈັ່ງໄດ້ຕຳເນາະ ເຮັດໃຫ້ເພິ່ນວ່າໄມ້ອັນນີ້ ເຫັນພໍ່ນາງ ເອົາຕັ້ງໄວ້ສາກ່ອນ ຢຽບໄປແລ້ວມັນຊິຫັກໂປະເປະເປະໄດ້ແມ່ເຖົ້າ ໂອ້ ແຂງປານນີ້ຊິຫັກໂລດ ຫັກໂປະເປະໂປະເປະ ໄມ້ນິ້ວນີ້ ໃຜຕາວີນະວ່າ ເພິ່ນຢາກໃຫ້ເອົາໄມ້ ເພິ່ນບໍ່ເຄີຍເຮັດເນາະ ເພິ່ນລະບໍ່ຮູ້ ເພິ່ນບໍ່ເຄີຍເຮັດ ເພິ່ນບໍ່ຈັກ ເຫັນນະ ຍ່າງໄປແລ້ວມັນຊິຫັກເດ້ແມ່ເຖົ້າ ເພິ່ນວ່າມັນຊິຢຽບໄປແລ້ວຫຼັ່ນພວດໆ ເພິ່ນວ່າ ບໍ່ຫັກ ນີ້ນະ ເຮົາມາຫຳ ນີ້ນະ ພໍ່ອັນນ້ອງວິມັນເຮັດຢູ່ ກູເຫັນງາມໆ ແລ້ວຕົວເອງວ່າ ເອີ ງາມຫັ້ນແຫຼະ ມັນຫາກແລ້ວມັນຫັກ ເພິ່ນວ່າ ໄມ້ນີ້ແຂງກວ່າບໍ່ ບໍ່ເອົາ ຕົວເອງວ່າເອົາໄມ້ນີ້ຈະງາມ ເວົ້າໄດ້ນີ້ບໍ່ທັນອັນ ຖ້າຈະເຝົ້າກ້ອງນຳແມ່ເຖົ້າ ຍັງບໍ່ຫຼາຍນີ້ ປະມານອີກຈັກນາທີເຈົ້າຈັ່ງຊິແລ້ວ ເອົາລົດໄຖມາ ເອົາລົດຈັກມາ ກະຊະອັນນີ້ ແລ້ວ ແລ້ວກະຍົກໄປໂລດແມ່ນບໍ່ນີ້ ຕິດຕາມຊົມເດີພີ່ນ້ອງ ແມ່ແລລາວຊິເຮັດແບບໃດອີກ ເປັນຂັ້ນຕອນຕໍ່ໄປ ກະຕິດຕາມຊົມ ເບິ່ງໃຫ້ທຸກຂັ້ນຕອນແລ້ວນະ ໃຫ້ຄົບ ເພາະວ່າແມ່ໃຫຍ່ເດ້ເປັນຄົນຊ່ອຍ ຕ້ອງແມ່ນແມ່ໃຫຍ່ແລ້ວ ແມ່ໃຫຍ່ເປັນອັນນັ້ນເນາະ ຜູ້ພາລູກພາຫຼານເຮັດເນາະ ໄປຈ້າງລາວກໍຊ່ອຍ ເຮົາຍັງດູຢູ່ໃດ໋ ຕອນນີ້ເຮົາກໍຍັງປວດຢູ່ນະ ແມ່ນແລ້ວ ເຫັນແລ້ວເຫັນກໍຢາກຄິດຢາກຕຳແຫຼະຕອນນີ້ນະ ເຮົາດູ ລາວຢ້ານມັນໄປຕາຍຢູ່ດຽວນີ້ກໍ ເຮົາໄປເຫັນເຂົາຊາວນາເຮັດ ເຮົາກໍປວດແຮດໆໃສ່ເລີຍ ໂອ້ ຈັ່ງຢາກປວດ ຫາກຢາກໄດ້ກີ້ ເຮົາບໍ່ມີກີ້ເນາະ ແມ່ແລກໍໃກ້ຊິແລ້ວແລ້ວເນາະພີ່ນ້ອງ ເຂົາບໍ່ຢາກຢືມ ແມ່ນ້ອງວີກໍຊິຂໍຈົບຄລິບນີ້ພຽງສ່ຳນີ້ເດີພີ່ນ້ອງ ພໍ້ກັນຄລິບໜ້າ ມາຕິດຕາມເບິ່ງເດີວ່າແມ່ແລຊິເອົາໄປໃສ່ກີ້ແນວໃດ ລາວຊິເຮັດແບບໃດ ແມ່ໃຫຍ່ກໍຊິເຮັດນຳເນາະ ຖ້າລໍເບິ່ງລໍຊົມເດີພີ່ນ້ອງ ຕິດຕາມຄລິບໜ້າ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ກົດໄລ ກົດແຊ ຊັບສະໄຄຣບ໌ ກົດກະດິ່ງໃຫ້ແດ່ເດີ ບາຍບາຍ ບາຍບາຍເດີແມ່ເຖົ້າ ແມ່ແລ ບາຍບາຍ ບາຍບາຍ.